ແລ້ວເປັນທີ່ຮຽບຮ້ອຍພີ່ນ້ອງເນາະ. ເບິດກ້າ ກ້າເບິດເນາະ. ເປັນຕາຢາກຫຼົກຖອນໃໝ່ເດ້ເນາະ ມາດຳໃໝ່ ຄືຊິມ່ວນ. ລໍໃຫ້ກ້າໃຫຍ່ເຂົາມາດຳ. ໂອເຄ ຕອນນີ້ກະເນາະ ໄດ້ຈ້າງເພິ່ນກະມື້ລະວັນພີ່ນ້ອງເອີຍ ບໍ່ໄດ້ຈ້າງຫຼາຍດອກ ຈ້າງປ້າເພິ່ນເນາະ ວັນລະມື້. ໄດ້ທາງນີ້ຊິເບິດເລີຍ ເຫຼືອໜ້ອຍໜຶ່ງ ເບິດຄືກັນ ຊິເມືອແລ້ວ. ໄປ ຮຽບຮ້ອຍບາດນີ້ ໄປ ບາດນີ້ຄົນນ້ອຍກໍຖ້າຢູ່ແລ້ວພີ່ນ້ອງເອີຍ ເພິ່ນເອີ້ນປ້າໆ ປ້າໆຢູ່ພີ່ນ້ອງເອີຍເນາະ ຢູ່ພຸ້ນ. ອໍ ສັ່ນໝາກກະລັອກພີ່ນ້ອງເນາະ ອອກ 11 ແມ່ກິນເອງ ຮຽບຮ້ອຍ. ໄປໆ ຍ່າງພີ່ນ້ອງເອີຍ. ເອົ້າ ຂຶ້ນມາບາດນີ້ສຸກແລ້ວພີ່ນ້ອງ ເລີຍລົງໄປກ່ຽວນະແມ່ ສຸກແລ້ວ ສຸກແລ້ວ. ໂອ້ຍ ໄວອີ່ຫຼີເນາະ. ໂອ້ ມາມື້ດຽວນີ້ກໍໄວເລີຍ ດຳນາສຸກໄວອີ່ຫຼີ. ກໍໄດ້ລົງໄປກ່ຽວ ປ້າໆ ປ້າໆ ຫຳ ລົງໄປກ່ຽວເຂົ້າຫຳ ພໍ່ມາມື້ດຽວດຳສຸກໄວ ເຫັນບໍ່? ຫົວລາວກໍໄດ້ ແມ່ເຮັດນາຜູ້ດຽວແຮງປັດເລີຍ. ແຕ່ງກໍໄດ້ຫົວໄດ້. ໂຕນີ້ດຳຈັກມື້ແລ້ວໂຕນີ້? ສາມມື້ສີ່ມື້ບໍ່? ໂອ້ ປ້າ ປ້າ ປ້າ. ເນາະພີ່ນ້ອງ ເປີດພາບມາຕອນນີ້ກໍຢູ່ໄຮ່ຢູ່ນາຄືເກົ່າເນາະພີ່ນ້ອງ. ຕອນນີ້ກໍແດດອອກແລ້ວພີ່ນ້ອງເນາະ ພາຍຸເຂົ້າມານີ້ກໍຄືວ່າຫາຍຫ່ວງແລ້ວພີ່ນ້ອງເນາະ. ສະບາຍດີຄົນນ້ອຍ ສະບາຍດີລູກຫຼ້າ ສະບາຍດີໄວ້ ສະບາຍດີກ່ອນ ສະບາຍດີ ສະບາຍດີ. ອ້າວ ສະບາຍດີທາງນັ້ນ ໃສ່ໝວກ ໃສ່ໝວກ ໂດຍ ສະບາຍດີ ໃສ່ໝວກໄວ້ ມັນແດດເດີລູກເດີ ມັນແດດ ມັນແດດ ມັນແດດພີ່ນ້ອງ. ຕອກຮົ້ວມື້ນີ້ເນາະ ອອກມາຕອກຮົ້ວ ຄົນນ້ອຍມາຕອກຮົ້ວກັບຄົນນ້ອຍເພິ່ນພີ່ນ້ອງເນາະ. ໃຫ້ຄົນນ້ອຍເພິ່ນຊ່ອຍພີ່ນ້ອງເນາະ. ເອົາ ພີ່ນ້ອງ ຕອກຕໍ່ບາດນີ້. ໂອ້ ຊື້ເງ່ງພີ່ນ້ອງເອີຍ ຍາມມັນ. ຕອກຮົ້ວ ຢ່າງົວມາຊີມເຄື່ອງປູກພີ່ນ້ອງເອີຍ. ໃຫ້ຮາວໜຶ່ງບໍ່? ໃຫ້ຮາວໜຶ່ງເນາະ. ແມ່ນ. ເອົາ ຄົນນ້ອຍເຮັດຫຍັງນະ? ໄປຊິຖົມຫຍັງນະ? ຂຸດ ຂຸດຂຸມບໍ່? ໄປເບິ່ງເພິ່ນ. ແມ່ນ. ເປັນແນວໃດ? ອ້າຍເຮັດຫຍັງ? ເຈົ້າຫຍັງລູກ? ຊິຖົມບໍ່? ຖົມເສົາບໍ່? ຮະ? ຂຸດເສົາບໍ່? ໂອ້ຍເນາະ ຍໍສຽມກໍຊິບໍ່ລອດແລ້ວ. ດຸແທ້. ເນາະພີ່ນ້ອງ ຫຼັງຈາກຕອກຮົ້ວຕອກຮາວ ຢູ່ໄຮ່ຢູ່ນາສຳເລັດເປັນທີ່ຮຽບຮ້ອຍເນາະພີ່ນ້ອງ. ຕອນນີ້ກະທາງບ່າວນ້ອຍກໍໄດ້ມາບ້ານສາວນຸ່ນເພິ່ນເນາະພີ່ນ້ອງ, ບ້ານພໍ່ເຖົ້າແມ່ເຖົ້າ ບ້ານເມຍຫັ້ນແຫຼະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ມາດຳໄຮ່ດຳນາເນາະ ເພາະວ່າເຂດນີ້ເພິ່ນດຳໄຮ່ດຳນາແລ້ວເນາະພີ່ນ້ອງເນາະ. ກຳລັງລົງມື ບາງຄົນກະຫວ່ານ ບາງຄົນກະດຳພີ່ນ້ອງເນາະ. ນີ້ບາງຄົນກະນີ້ແຫຼະ ຫວ່ານເອົານຳພີ່ນ້ອງເນາະ. ອັນນີ້ກະເປັນນາຂອງທາງພໍ່ເຖົ້າບ່າວນ້ອຍເອງເນາະພີ່ນ້ອງເນາະ. ອັນນີ້ກະແມ່ນເບິດແຫຼະພີ່ນ້ອງທາງນີ້ເນາະ. ເພິ່ນກຳລັງດຳນາ ຊື້ກະແລັບໄປຝາກເພິ່ນກ່ອນພີ່ນ້ອງເນາະ. ຝາກລຸງຝາກປ້າກ່ອນພີ່ນ້ອງເອີຍ. ກຳລັງພຸ້ນແຫຼະພີ່ນ້ອງເນາະ ຢູ່ນູນພຸ້ນແຫຼະ ເປັນທົ່ງເນາະພີ່ນ້ອງ ເຂດນີ້ກໍໄດ້ ມີແຕ່ທົ່ງພຸ້ນແຫຼະທາງນີ້. ປາດ ປ່າກໍຫາຍາກເນາະ ມີແຕ່ຕົ້ນສົມພໍແຫຼະພີ່ນ້ອງ ຮົ່ມມັນຊາວເມື່ອຍກໍໄດ້. ໂອ້ໂຕ ທາງນີ້ດຳໄດ້ສອງສາມມື້ແລ້ວນີ້ເນາະ ຫຼືວ່າໄດ້ທິດໜຶ່ງແລ້ວບໍ່ ຊ່ຳນີ້ ຂຽວຂຶ້ນເລີຍພີ່ນ້ອງເນາະ. ອັນນີ້ນາໃກ້ຄຽງເນາະພີ່ນ້ອງ ນາຊາວບ້ານເພິ່ນ ເພິ່ນຫວ່ານເອົາເນາະ. ປີກາຍນີ້ຄືວ່າເບິ່ງ ດຳບໍ່ ຫຼືວ່າຈັ່ງໃດເນາະພີ່ນ້ອງ. ໂອ້ ຈັກຈັ່ນກໍຮ້ອງແຊວໆຢູ່ພີ່ນ້ອງເນາະ. ຍັງບໍ່ເບິດຍາມຢູ່ບໍ່? ອໍ ແດດອີ່ຫຼີພີ່ນ້ອງ ມື້ນີ້ເນາະ. ມາມື້ວານນີ້ຄືວ່າຄຶ້ມ ຝົນຕົກຢູ່ມື້ຊືນນະ ລົມພາຍຸເຂົ້າພີ່ນ້ອງເນາະ. ໂຕ ພີ່ນ້ອງເອີຍ ນີ້ຄືລົດໄຖທາງພໍ່ເຖົ້າເພິ່ນດົນແລ້ວພີ່ນ້ອງເນາະ ປະມານ 20-30 ປີແລ້ວນີ້ເນາະ. ເພິ່ນວ່າດົນແລ້ວເພິ່ນວ່າ ລົດໄຖຄັນນີ້ ບຸກນ້ຳລຸຍໄຟຂະໜາດ ພີ່ນ້ອງເນາະ. ແຕ່ດຶກດຳບັນພຸ້ນແຫຼະ ພີ່ນ້ອງເອີຍ. ງົວກໍໄດ້ ແຖວນີ້ນາທົ່ງເນາະ ພີ່ນ້ອງ ດິນຈະມ່ວມເນາະ ດິນຈະອ່ອນ ບໍ່ແຂງ ພີ່ນ້ອງເນາະ. ດຳນີ້ ໂອ້ຍ ມ່ວນຂະໜາດ ແຕ່ວ່ານາໂຄກນະ ໂອ້ຍ ພີ່ນ້ອງເອີຍ ດິນຊາຍ ໂຄດແຂງເລີຍ ພີ່ນ້ອງເອີຍເນາະ. ໂຕ ໂອ້ ໂຕນີ້ກໍໄດ້ ເຮັດລັດໄປທາງໃດ? ໂອ້ ໄປທາງພີ້ເອງ ນີ້ແຫຼະ ພີ່ນ້ອງເອີຍ. ໂອ້ ເພິ່ນດຳຢູ່ໜອງພຸ້ນ. ເອົ້າ ພີ່ນ້ອງເອີຍ ກະມື້ແລກແຫກໝານ ພີ່ນ້ອງ ບ່າວນ້ອຍມາດຳນາມື້ນີ້ເນາະ. ວ່າຊິໄປຫາອ້າຍແກ້ວ ເພິ່ນກະດຳນາເສຍກ່ອນ ພີ່ນ້ອງເນາະ. ດຳນາມື້ໜຶ່ງກ່ອນ ອອກກຳລັງກາຍດຳນາກ່ອນ ພີ່ນ້ອງເອີຍ ມື້ນີ້. ໂອ້ ໂຕ ໄຮ່ດຽວເດ້ ພີ່ນ້ອງເອີຍເນາະ. ຈັກເພິ່ນໃສ່ເຂົ້າຫຍັງ ທາງພໍ່ເພິ່ນກໍໄດ້ເບິ່ງ. ໃສ່ເຂົ້າຈ້າວບໍ່ ຫຼືວ່າຈັ່ງໃດ? ເບິດ ໄຮ່ບັກໃຫຍ່ເລີຍ ພີ່ນ້ອງເນາະ. ໂຕ ເປັນຖຽງຊາວບ້ານເພິ່ນ. ດຳຈັກຄົນເດ້ມື້ນີ້ ເບິ່ງ. ມື້ນີ້ບໍ່ໄດ້ຈ້າງເນາະ ພີ່ນ້ອງ ເພາະວ່າກ້າຍັງເຫຼືອບໍ່ຫຼາຍປານໃດ. ດຳເອງກໍຄືຊິແລ້ວ ທັງປ້າທັງລຸງເພິ່ນດຳເນາະ. ຈ້າງກໍຈ້າງບ້ານໃກ້ຄຽງນີ້ແຫຼະ ພີ່ນ້ອງເນາະ. ກໍບໍ່ຮູ້ວ່າຈັກມື້ເທົ່າໃດ. ໂຕ ໄກເຕີບແລ້ວເນາະ ເກືອບຫຼັກໜຶ່ງ. ມື້ນີ້ແດດເນາະ. ໂຕ ລົມຊິເຢັນໆຈັກໜ່ອຍເນາະ. ໂພດໂພ ໂອ້ ມີໂປ້ມຈຸ່ມນ້ຳອີກ. ສົງໄສນ້ຳຫຼາຍແລ້ວເບິ່ງນີ້ ສົງໄສນ້ຳຫຼາຍເນາະ. ຄົນນ້ອຍເພິ່ນຢູ່ພຸ້ນ ພີ່ນ້ອງເນາະ. ຄົນນ້ອຍເພິ່ນໄປກ່ອນແລ້ວ ບ່າວນ້ອຍໄປຊື້ກະແລັມ ເພິ່ນຍ່າງກ່ອນກັບສາວນົນເພິ່ນ ກັບແມ່ເພິ່ນນັ້ນແຫຼະ. ທາງພໍ່ເຖົ້າແມ່ເຖົ້າກັບລຸງປ້າກໍຢູ່ນັ້ນແຫຼະ ພີ່ນ້ອງເນາະ. ກຳລັງດຳນາຢູ່ ພີ່ນ້ອງເອີຍ. ໂອ້ ລັກກ້ອງຂາຫັກ ພີ່ນ້ອງເອີຍ ຈັກຊິໄວ້ໃສບາດນີ້ ຕັ້ງໄວ້ນຳອັນນັ້ນແຫຼະ. ດຽວຊິ ວ່າຊິເອົາລັກກ້ອງຕັ້ງດຳນາ ພີ່ນ້ອງເນາະ. ສະບຽງອາຫານ ພີ່ນ້ອງເນາະ ນີ້. ໂອ້ ໄດ້ຫຍັງກິນເດ້ມື້ນີ້ເນາະ. ນີ້ແຫຼະເນາະ ຢູ່ໄຮ່ຢູ່ນາ ໂອ້ ເຂົ້າຕົ້ມ ຢູ່ທົ່ງໄຮ່ທົ່ງນາເນາະ. ກິນແບບບ້ານໆ ພີ່ນ້ອງເອີຍ. ອາຫານການກິນກະປູກະແປ້ງ ແຖວນີ້ປາຫຼາຍຢູ່ເດ້ ພີ່ນ້ອງເອີຍ. ເວລາຍາມປາຂຶ້ນປາລົງເນາະ ເປັນກ້ານປາ. ແຖວນີ້ກໍມີກົບຄືກັນ ພີ່ນ້ອງເນາະ. ເຂດບ້ານສາວນຸ່ນເພິ່ນ ພີ່ນ້ອງ ຫຼືວ່າບ້ານເມຍບ່າວນ້ອຍເອງຫັ້ນແຫຼະ ພີ່ນ້ອງເອີຍ. ບ້ານພໍ່ເຖົ້າແມ່ເຖົ້າເນາະ. ເຂດນັ້ນມັນກໍຄືຊິເປັນເຂດທາງຍາດຕິພີ່ນ້ອງເພິ່ນບໍ່ ຫຼືວ່າຈັ່ງໃດ ແຖວນີ້ກໍໄດ້. ໂອ້ ມື້ນີ້ຟ້າແຈ່ມເລີຍ ພີ່ນ້ອງເນາະ ໂຄດແຈ່ມເລີຍ ຟ້າມືດຂະໜາດເລີຍ ແຈ້ງຂະໜາດເລີຍ ເພາະວ່າມືດ. ໂອ້ ເຢັນຂະໜາດ ພີ່ນ້ອງ ມາຕອນນີ້ ເຢັນ ເຢັນ ໂຄດເຢັນເລີຍ ພີ່ນ້ອງເນາະ. ໂອ້ ເລີຍເດ້ ຈຸ່ມກັນຢູ່ເນາະ ຈຸ່ມກັນທະລຸງທະລາຍເລີຍ ພີ່ນ້ອງເອີຍ. ໂອ້ ທາງແມ່ນ້ອງນາວິນເພິ່ນລົງກ່ອນເລີຍ. ຖ້າຜູ້ໃດເດ້ນະເນາະ. ຮາຍ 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 ສະບາຍດີ. ໂອ້ ຮັກ ທັກທາຍກັນເລີຍແບບນີ້ເນາະ ທັກທາຍກັນປຸກວັກປຸກວັກ. ໂອ້ ເຕີ ນ້ອງນາວິນເພິ່ນກໍຢູ່ພີ້. ສະບາຍດີຄອນ ສະບາຍດີໄວ້ ສະບາຍດີ. ເອົ້າ ເກົາຫົວໃຫ້ຫຍັງຫັ້ນນະ? ຫັ້ນ ສະບາຍດີນ້ອງມອນ ສະບາຍດີລູກ ສະບາຍດີໄວ້ ຍໍມືໄວ້ ສະບາຍດີ ເອົາ ສະບາຍດີໄວ້ ສະບາຍດີ ນາວິນ ສະບາຍດີ ສະບາຍດີລູກ ເອົາ ສະບາຍດີລູກ. ນີ້ ຮຽກວ່າລືມແລ້ວ ມາ ມາ ສະບາຍດີເລີຍ ເຫັນບໍ່ ພູນ ເຫັນບໍ່? ນ້ຳ ນ້ຳເນາະ ມືໂລດ ຊຸມນີ້ບໍ່ໄດ້ກິນເງິນ ບໍ່ໄດ້ກິນຂະໜົມ ບ່າວພອນນະ ໂອ້ຍ ງ່າຍຊື່ໆ. ດຽວອັນ ແຈກກະແລັມກ່ອນ ພີ່ນ້ອງເອີຍ ບາດນີ້. ອ້າວ ບາດນີ້ແຈກໃບປິວກ່ອນ ແຈກໃບປິວ ແຈກໃບປິວ. ເອົາລົງ ໄດ້ບໍ່? ຈັ່ງຫວະ ຊີມເບິ່ງ ຄືບໍ່ເຈັບຄໍໄດ້ນີ້. ເອົາ ແມ່ນບໍ່? ເຈັບຄໍ ໄຂ້ ໄຂ້ ເປັນໄຂ້ເພິ່ນວ່າ ພີ່ນ້ອງ. ໂອ້ ໂຟມຄັກ ສີຄັກເລີຍນະ. ມາເດີ ມາລີ ກິນຢູ່ພີ້ ຢ່າຄົນນ້ອຍເຫັນ. ອາ ປ້າ ອ່ະ ກະແລັມ ພີ່ນ້ອງ ກະແລັມ. ບໍ່ກິນບໍ່? ເປັນໄອນະ. ຕາຍບາດນີ້ ມີແຕ່ຜູ້ເປັນໄອ. ທາງລຸ່ມເດ້ ເປັນໄອບໍ່ ຫຼືເປັນໄຂ້? ໂອເຄ ເຕີມພະລັງກ່ອນ ພີ່ນ້ອງເອີຍ ບາດນີ້ ເຕີມພະລັງ ເອັມ ບໍ່ແມ່ນເອັມນະ ສະປອນເຊີ. ມາ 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 ບໍ່ຕ້ອງຢ້ານດອກໄຂ່ນະ ມາ ມາກິນກະແລັມນີ້. ບໍ່ໄດ້ໄຂ່ໄດ້ ບໍ່ໄດ້ໄຂ່ບໍ່? ໂອເຄ ຈັດໄປ. ໄຂ່ຫອຍເບິ່ງດູ ໄຂ່ຫອຍ ທີ່ມັນໄປຂຶ້ນຮອດນະ. ເອົາ ຈັດໄປ ຈັດໄປ. ຄືບໍ່ມາມື້ເຂົາເຈົ້າດຳຫຼາຍໆ? ຢູ່ພຸ້ນ ຂ້ອຍຢູ່ຈຸດສຸມພຸ້ນ. ຂອບຄຸນຄ່ະ. ຫາກະມາວານມື້ຊືນນະ ຝົນຕົກ. ຈະຕົກແລ້ວສະປ້າເຈົ້າ ດຳແລ້ວ? ຍັງ ພໍດຳແລ້ວ. ພໍດຳແລ້ວ. ຍັງມາເອື້ອຍຊິດຳ. ມື້ນີ້ນ້ອງເມບໍ່ໄດ້ມາບໍ່? ເອົາມາບອກເພິ່ນ ເຂົາເຈັບຫົວ. ອໍ ເຈັບຫົວ ເປັນໄຂ້. ອ່ະເນາະພີ່ນ້ອງ ສະຕາດບາດນີ້ພີ່ນ້ອງເອີຍ ດຳນາມື້ແລກ ເພິ່ນວ່າ ເບິ່ງກ່ອນພີ່ນ້ອງເອີຍເນາະ ເຊັດ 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 ອ້າໂທ້ ໂອ້ ກະມີແຕ່ໄຂ່ຫອຍເນາະ ເນາະ ໄຂ່ຫອຍມາເຮັດໃສ່ ໄຂ່ຫອຍຢູ່. ເດີນ້ອງ ດຳນາເດີ ດຳນາມື້ແລກ ນ້ອງຢູ່ເທິງພຸ້ນແຫຼະ ແມ່ນ ອໍໂທ້ ຊື້ພະຍານາກມາໃສ່. ປາຫຼາຍບໍ່ປີນີ້? ຮະ? ໃສ່ຫຼາຍແລ້ວບໍ່? ແມ່ນບໍ່? ໂອເຄ ຈັດໄປ. ຈັກມື້ແລ້ວກະນີ້? ບໍ່ມາບໍ່ໄດ້ເນາະ ແມ່ນໆ ຕ້ອງໄປເຖິງ. ໂອ້ ເຂົ້າຂ້ອຍບໍ່ຕ້ອງຫ່ວງດອກ. ອ້າວເນາະ ພີ່ນ້ອງ ບໍ່ໄດ້ມາຕໍ່ໄຮ່ນີ້ຕໍ່ບັດນີ້ເນາະ ເມື່ອກີ້ນີ້ເຂົ້າເຈົ້າ ພີ່ນ້ອງເນາະ ໄຮ່ຢູ່ເທິງພຸ້ນ ພຸ້ນແຫຼະ ໄຮ່ຢູ່ເທິງ ບັດນີ້ເບິດກ້າມາດຳຢູ່ພີ້ຕໍ່ເນາະ ພີ່ນ້ອງເນາະ ບັດນີ້ເນາະ ດຳໄຮ່ທີສອງ ພີ່ນ້ອງເນາະ ໂຕນີ້ເປັນນານ້ອຍ ນານ້ອຍແຕ່ໄຮ່ໃຫຍ່ ພີ່ນ້ອງເອີຍ ນາຊື່ນານ້ອຍເດ້ ພີ່ນ້ອງເອີຍ ແຕ່ວ່າໄຮ່ນາໃຫຍ່ ພີ່ນ້ອງເອີຍເນາະ ອ້າຍ ລົງມາແລ້ວ ພີ່ນ້ອງເອີຍ ຫຼັງຈາກພາຍຸແລ້ວ ມື້ອື່ນຄືຂຶ້ນໄປຫາອ້າຍແກ້ວຕໍ່ເນາະ ພີ່ນ້ອງ ມື້ນີ້ມາອອກ ມາເລາະທົ່ງນາຫຼິ້ນ ພີ່ນ້ອງເອີຍ ໂອ້ ໂຕນີ້ຂຽວເນາະ ແມ່ນ ຂຽວຄັກ ເກີດໄວໂຕນີ້ ຂາດໄດ້ຈັກມື້ແລ້ວໄຮ່ນີ້? ໂອ້ ຫຼາຍມື້ແລ້ວເນາະ ຫຼາຍມື້ແລ້ວ ໂອເຄ ມາສະຕາດເຈີໜ່ອຍ ຄັກຢູ່ກະແບບນີ້ ຄັກຢູ່ ຄັກຢູ່ ອັນນີ້ເປັນຕົ້ນສົມພໍ ຕົ້ນນີ້ບໍ່ທີ່ວ່າມີຄົນຢາກຊື້ນະ ແມ່ນບໍ່? ອີພໍ່ມັນຍັງບໍ່ຂາຍ ຍັງບໍ່ຂາຍບໍ່? ໂອ້ ສ່ຳນີ້ບໍ່? 8 ລ້ານ 9 ລ້ານນີ້ລະ ເອົາໃຫ້ 9 ລ້ານແລ້ວຢາກໄດ້ 15 ບໍ່? ອໍ ພີ່ນ້ອງ ນີ້ເຫັນບໍ່ ຕົ້ນສົມພໍນີ້ ຕົ້ນນີ້ ນີ້ພີ່ນ້ອງ ຕົ້ນສົມພໍຕົ້ນນີ້ ຄົນອື່ນນະຂາຍເບິດ ມີຄົນໃຫ້ 8 ລ້ານ 9 ລ້ານ ໝື່ນປາຍເນາະພີ່ນ້ອງ ຕົ້ນໜຶ່ງ ໄປປູກໄວ້ຢູ່ເຮືອນ ໄປເອ້ເຮືອນເນາະພີ່ນ້ອງ ຕົ້ນສົມພໍຄັກເດ້ ເປັນຮົ່ມເຢັນດີ. ໂຕນີ້ຂຽວງາມຢູ່ ໂຕນີ້ບໍ່ຄືນະ ຄືຢູ່ ໂຕນີ້ຄືຢູ່ ປູກໃກ້ລົງ ມັນກ້າມັນຢາກເປື່ອຍ ກ້າເປື່ອຍ ມັນຫຼາຍມື້ ເຂົ້າຈ້າວບໍ່ໂຕນະ? ໂຕນີ້ເຂົ້າຫຍັງໂຕນີ້? ເຈົ້າ ເຂົ້າໜຽວ ໂຕນີ້ເຂົ້າໜຽວ. ອ່ະ ພີ່ນ້ອງ ລົງມືຕໍ່ບາດນີ້ ບໍ່ມີຫຼັກຂາກ້ອງ ພີ່ນ້ອງ ຈຸ່ມລົງນ້ຳເລີຍບໍ່ ເປັນຈັ່ງໃດ? ປະຢູ່ນ້ຳ ຂາກ້ອງຫັກ ຂາກ້ອງເຮັດຫັກເບິດແຫຼະ ເຮັດມາຈຶ່ງຫັກ ມັນຖືກລົມພາຍຸມື້ນະ ລົມພັດ ລົມພັດ ຫົວຫຼຸດ ພີ່ນ້ອງ ຂໍອະນຸຍາດດຳນາກ່ອນ ບໍ່ມີຫຼັກກ້ອງ ພີ່ນ້ອງເນາະ. ເນາະ ພີ່ນ້ອງ ໃນທີ່ສຸດ ຕອນນີ້ກະຄ່ອຍຄ່ຳລົງແລງແລ້ວ ເປັນທີ່ຮຽບຮ້ອຍເນາະ ພີ່ນ້ອງ ແລ້ວເປັນທີ່ຮຽບຮ້ອຍ ພີ່ນ້ອງເນາະ. ເບິດກ້າ ກ້າເບິດເນາະ. ເປັນຕາຢາກຫຼົກຖອນໃໝ່ເດ້ເນາະ ມາດຳໃໝ່ ຄືຊິມ່ວນ ລໍໃຫ້ກ້າໃຫຍ່ເຂົາມາດຳ. ໂອເຄ ຕອນນີ້ກະເນາະ ໄດ້ຈ້າງເພິ່ນກະມື້ລະວັນ ພີ່ນ້ອງເອີຍ ບໍ່ໄດ້ຈ້າງຫຼາຍດອກ ຈ້າງປ້າເພິ່ນເນາະ ວັນລະມື້. ໄດ້ທາງນີ້ຊິເບິດເລີຍ ເຫຼືອໜ້ອຍໜຶ່ງ ເບິດຄືກັນ ຊິເມືອແລ້ວ ເມືອແລ້ວເນາະ. ຫຍ້າຫຼາຍ ຫຍ້າຫຼາຍ ຫຼົກກ້າໃຫ້ກໍໄດ້. ຜູ້ໃດເດ້ເນາະ ຫຼົກກ້ານີ້ເນາະ ຢາກຈ້າງວັນລະມື້ເດ້ເນາະ. ຈ້າງອີກບໍ່ປີໜ້າ? ປູກເຂົ້າເນາະ ພີ່ນ້ອງ ເບິ່ງເອົາ ຖີ່ຫຼືຫ່າງ ພີ່ນ້ອງເນາະ. ຮຽບຮ້ອຍບາດນີ້ ໄປ ບາດນີ້ຄົນນ້ອຍກໍຖ້າຢູ່ແລ້ວ ພີ່ນ້ອງເອີຍ ເພິ່ນເອີ້ນປ້າປ້າ ປ້າປ້າຢູ່ ພີ່ນ້ອງເອີຍເນາະ ຢູ່ພຸ້ນ. ເອີຍ ໃນທີ່ສຸດກໍເບິດກ້າ ຕ້ອງບາດນີ້ ຕອນນີ້ກໍເປັນເວລາຢູ່ 5 ໂມງເຄິ່ງເນາະ ພີ່ນ້ອງ 5 ໂມງເຄິ່ງ. ກິນຢາກໍບໍ່ຢຸດໝໍນີ້. ໄປຫາຄົນນ້ອຍກ່ອນ ພີ່ນ້ອງເນາະ ຄົນນ້ອຍເພິ່ນເປັນຈັ່ງໃດນີ້ ເພິ່ນເອີ້ນແຕ່ປ້າປ້າຢູ່. ມື້ນີ້ຫາປ້າ ຈ້ະ ປ້າ ທຸຍາກ່ອນ ທຸຍາກ່ອນ ທຸຍາ ສະບາຍດີ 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 ສະບາຍດີ. ເຮັດຕາຫວານ ເຮັດຕາຫວານໃຫ້ແດ່ ວ່າຈົກໝູ ຈົກໝູ ຈົກໝູ ຈົກໝູ. ໂອ້ ຍິ້ມຫວານ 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 ຍິ້ມຫວານ. ແທັກ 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 ແທັກ. ສະບາຍດີ ຈັບມື ສະບາຍດີ ຈັບມື ແທັກ ແທັກ ແທັກກັບຕູ້ ແທັກ ແທັກກັບຕູ້ໄວ້ ຕຶ້ງ ຕົບແຮງເລີຍ. ມາ ແທັກກັບມີມີ ຜູ້ລ້ຽງໝູ ເຮັດຊົມໝູ ເຮັດຊົມໝູ ພີ້ ຊົມໝູໃສ່ປາພີ້. ຄ້າງເສື້ອນ້ອຍ ເວີຍ ຢ້ານ ເຮັດຕາຫວານ ເວີຍ ໄປ ເມືອ ເມືອ ໄປ ໄປ ເມືອ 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 ບາດນີ້ ຮອດເວລາ ເວລາແລ້ວ ພີ່ນ້ອງເອີຍ. ໄປ ໄປ ເມືອ. ນ້ຳອອກຕະຫຼອດ ໂອ້ ໂອ້ ເພິ່ນວ່າ ເກັບເອົາໝາກຕານ ໝາກຕານ ພີ່ນ້ອງ ໝາກຕານ. ເອົາ ໄປ ໄປຈະຖິ້ມນີ້ ເອົາ ບາດນີ້ກັບບ້ານອີ່ລຸງພຸ້ນ ພວກບາດ ໂອ້ ໃຫຍ່ໄວເລີຍເນາະ. ຈື່ບໍ່? ອໍ ສັ່ນໝາກກະລັອກໄປໜ້ອຍເນາະ ອອກ 11 ແມ່ກິນເອງ ຮຽບຮ້ອຍ. ໄປ ໄປຍ່າງພີ່ນ້ອງເອີຍ. ປີກາຍນີ້ເນາະ ທາງບ່າວຄອນເພິ່ນເຄີຍອອກຄລິບເດ້ ປີກາຍ. ອັນນີ້ຄືເປັນເຂົ້າຫວ່ານເນາະ ແມ່ນບໍ່ ຫຼືເຂົ້າຢອດ? ອັນນີ້ເຂົ້າຫວ່ານໂຕນີ້. ລ້າງຕີນກ່ອນພີ່ນ້ອງ. ພາຍຸເຂົ້າພີ່ນ້ອງ ນ້ຳລົ້ນໄຮ່ລົ້ນນາ ຫວ່າງສອງສາມມື້ຄືນຫຼັງນີ້ ໂອ້ຍ ໂພດໂພ. ປາກໍຈັກໄປທາງໃດເບິດນະປີນີ້ເນາະ. ເຈົ້າ ນ້ຳຖ້ວມດັງ ມັນຫາຍໃຈບໍ່ທັນບໍ່ຈັກ ຫຼືວ່າຈັ່ງໃດ ບໍ່ເຫັນປີນີ້. ໂຕນີ້ຊິເປັນໜອງ ຫຼືໄຮ່ນາ ເປັນໜອງເລີຍເນາະ ໜອງນ້ຳໂຕນີ້. ໂອ້ ກ້າຕິນີ້ເນາະ. ໂອ້ ງາມເລີຍ ຂຽວຄັກເລີຍ. ໂອ້ ກ້າພີ່ນ້ອງ ກ້າ ກ້າຊາວບ້ານເພິ່ນເນາະ. ເອົ້າ ໂຕນີ້ຄືເປັນຄົນລະເຄິ່ງ ຫຼົກແລ້ວເຄິ່ງໜຶ່ງເດ້ເນາະ ແມ່ນບໍ່? ໂຕນີ້ຫຼົກແລ້ວເຄິ່ງໜຶ່ງບໍ່ ຫຼືວ່າຫວ່ານບໍ່ນີ້? ຫວ່ານແທ້ນີ້ເນາະ. ໂຕໜຶ່ງເປັນ ໂອ້ ເປັນຕະກ້າ ໂຕໜຶ່ງເປັນຫວ່ານເດ້. ນີ້ແຫຼະພີ່ນ້ອງ ເຂດທົ່ງ ແຖວນີ້ມີແຕ່ທົ່ງ. ໂອ້ ອັນນີ້ບໍ່ ກ້າເຈົ້າປ້າ? ກ້າເຂົ້າຫຍັງອັນນີ້? ກ້າເຂົ້າຂາວ ເຂົ້າຂາວເນາະ. ໂຕນີ້ໜ້ອຍໜຶ່ງ ກ້າເຂົ້າເຈົ້າ. ໂອ້ ດຽວເຂົ້າດຳ. ນີ້ມອກໂຕນີ້ເລີຍນະ ໂຕນັ້ນກໍທາງເຮືອຍ່າງແທ້ນີ້ ທາງຍ່າງເຂົາວ່າກ້າ ບໍ່ແມ່ນກ້າເຂົ້າເຈົ້າໄດ້ ກ້າເຂົ້າເຈົ້າ. ເຮັດຈັກທົ່ງປີນີ້? ສາມທົ່ງ ສາມທົ່ງ. ອໍ ຕ້ອງເຮັດໄວບໍ່? ໂອ້ຍ ກໍຊື້ໄດ້ທົ່ງນະໝູ່. ສາມທົ່ງກິນເບິດບໍ່? ສາມທົ່ງ ຮະ? ບໍ່ເບິດ ພໍໄດ້ຂາຍ. ໂອ້ ທົ່ງລະສອງສາມໄຮ່. ອ້າວ ໄຮ່ໃຫຍ່ໆເດ້ ບໍ່ແມ່ນໄຮ່ນ້ອຍເດ້. ເອົ້າ ຜູ້ໃດມາໃສ່ເບັດແທ້ນີ້? ແມ່ນບໍ່ເບັດ? ໂອ້ ຄືໄດ້ໃສ່ເບັດ ແມ່ນເນາະ. ນີ້ກາບ ຕາກ້າປ້າເພິ່ນເນາະພີ່ນ້ອງ. ຈັກຕາກໍຕົກໃນ ສອງບໍ່ ສາມ ຫຼາຍໂພດເລີຍ. ບໍ່ ອັນສ່ຳນີ້ຫາພໍສາມຖົງບໍ່? ບໍ່ແລ້ວ. ອໍ ຖົງນີ້ເນາະ ສະເພາະຖົງນີ້ ສາມຕາ ຢູ່ຖົງກໍໄວ້ບານສາມຕາ. ໂອ້ ເອົ້າ ຂຶ້ນມາບັດນີ້ສຸກແລ້ວພີ່ນ້ອງ ເລີຍລົງໄປກ່ຽວນະແມ່. ສຸກແລ້ວ ສຸກແລ້ວ. ໂອ້ຍ ໄວອີ່ຫຼີເນາະ. ໂອ້ ມາມື້ດຽວນີ້ກໍໄວເລີຍ ດຳນາສຸກໄວອີ່ຫຼີ. ຕອນນີ້ແມ່ລົງໄປກ່ຽວ ປະປາ ປະປາ ຫຳ ລົງໄປກ່ຽວເຂົ້າຫຳ. ພໍ່ມາມື້ດຽວດຳສຸກໄວເຫັນບໍ່? ຫົວລາວກໍໄດ້ ແມ່ເຮັດນາປີດຽວແຮງປັດເລີຍ. ແຕ່ກໍໄດ້ຫົວໄດ້. ເອີຍ ໂຕນີ້ດຳຈັກມື້ແລ້ວໂຕນີ້? ສາມມື້ສີ່ມື້ບໍ່? ໂອ້ ຂຽວແລ້ວ ຂຽວແລ້ວ. 40 ສອບນີ້ຄືບໍ່ໄດ້ເບິດ. ໂອ້ ນາໄຮ່ດຽວເນາະ ໄຮ່ດຽວພີ່ນ້ອງເອີຍ 40 ສອບ ໄຮ່ດຽວ 40 ສອບ. ພີ່ນ້ອງ ບັນຍາກາດຍາມແລງໆ ຂຽດແອກ ອອກ ອອກແອກ ອອກແອກ. ໂອ້ ຂີ້ເມກ ໃຄຢູ່ບາດນີ້ ວິດພາຍຸແລ້ວບາດນີ້ ມີແຕ່ຟ້າແດດເດ້ ບັດບໍ່ມີພາຍຸ. 10 ຄົນແລ້ວບໍ່ແມ່ນມື້ໜຶ່ງແລ້ວ. ປໍ ເຄືອຍານາງທັງຫົວ ຕ່ຳເດ້ ເຄືອຍານາງພີ່ນ້ອງ. ປຸ ເໜັງ ເໜັງໄປຖຽງນະພຸ້ນເນາະ. ອໍ ໂດ ອັນນີ້ມື້ດຽວດຳ ຈ້າງຈັກຄົນນີ້? 23 ຄົນ. ໂອ້ ລວມທັງຄົນເຈົ້າຂອງພີ່ນ້ອງເອີຍ 30 ກວ່າ. ກະຖ້າເຮັດນາກ່ອນໝູ່ກະດີປານໜຶ່ງເນາະ ໄດ້ຄົນງານພີ່ນ້ອງເອີຍ ຄົນງານຫຼາຍ. ຈ້າງ 100 ຄົນເນາະ ປ້າ ຄືຊິຄັກວ່າ ມາບາດດຽວມື້ດຽວເລີຍ ຫຼືສາມສີ່ຖົງ ມານັ່ງເບິ່ງບໍ່? ກໍໃຫ້ຕາມມື້ຫັ້ນແຫຼະ ໃຫ້ຕາມເວລາຫັ້ນແຫຼະ ເຮັດສ່ຳໃດກໍໃຫ້ສ່ຳນັ້ນ. ໂອ້ ເສົາໄຟພີ່ນ້ອງ ເດ້ພີ່ນ້ອງເນາະ ໄດ້ສອງສາມມື້ເດ້ເນາະ. ຈ້າງ 20 ປາຍຄົນພີ່ນ້ອງເອີຍ ມາດຳມື້ດຽວແລ້ວ. ເຮີ ໄດ້ຍິນສຽງໜູຮ້ອງ ໜູສິງພີ່ນ້ອງ ອູດອີດ ອູດອີດຢູ່ ໜູຢາກກິນຮຳແລ້ວ. ມາເທີນ ມາເທີນຢູ່ ເທື່ອໜ້າລະເອົາໂທລະສັບມາໂທໄປຫາ ຫິວນ້ຳ ອະໄລຫິວຮຳລະ. ໂອ້ ມາຫາເບິ່ງໝູເບິ່ງເປັດກ່ອນພີ່ນ້ອງເນາະ. ໂອ້ ເປັດມັນບອກໃຫ້ກັບແຕ່ດົນແລ້ວ ມັນກັບ ກັບ ກັບມັນ. ໄຂ່ບໍ່ນີ້? ໂອ້ ອໍ ເບິ່ງດູ ໂອ້ ໂຕມີແຕ່ໜູສິງອັນນີ້ ຫຼາຍອີ່ຫຼີນີ້. ຊື້ເປັນໂຕມາຫຼືມັນເບາະອັນນີ້? ເປັນໂຕມາ ໂຕລະພັນ. ໂຕນັ້ນ ໂຕນັ້ນຕ່າງຫາກ ໃຫຍ່ແລ້ວສອງຄອກຫັ້ນນະ ໂຕນີ້ຍັງນ້ອຍ ສອງຄອກ. ຊິກົດໂຕນັ້ນອອກ ລ້ຽງຊຸມນີ້ບາດນີ້ ຫຼາຍອີ່ຫຼີ 13 ໂຕ 13 ໂຕ. ໂອ້ ມີໝູຝຣັ່ງນຳເນາະ ຫົວແດງຫົວດຳ ມີໝູຝຣັ່ງນຳ. ອໍ ເປັດກ້າ ມັນບອກໃຫ້ກັບແຕ່ດົນ ມັນນະກັບ ກັບ ກັບ ກັບ. ຄ່ຳແລ້ວມັນນະ ມາເກືອແດ່ມັນນະ. ມື້ໜ້າລະບອກມັນ ອັນນັ້ນໄປດຳນາຊ່ອຍ. ມາຮອດເຮືອນເປັນທີ່ຮຽບຮ້ອຍບາດນີ້ພີ່ນ້ອງເນາະ. ໂອ້ ປາດໂທ້ ມາເບິ່ງນາທາງນີ້ກ່ອນພີ່ນ້ອງເນາະ ເບິ່ງຂ້າງໆນີ້ກ່ອນ. ໂອ້ ອັນນີ້ກໍເປັນໄຮ່ນາອີກໄຮ່ນາໜຶ່ງເນາະພີ່ນ້ອງ. ໂຕນີ້ຊິເຊື່ອມໂຍງໄປພຸ້ນແຫຼະ ເຂົ້າໄປໃນເລີຍເນາະ. ອັນນີ້ກໍເປັນເຮືອນປ້າເພິ່ນເນາະພີ່ນ້ອງ ຕົງຂ້າມກັນເລີຍກັບເຮືອນບ່າວນ້ອຍເນາະ. ເຮືອນສາວນຸ່ນເພິ່ນຫັ້ນແຫຼະພີ່ນ້ອງເນາະ. ນີ້ເດ້ ບິກ ບິກ ມານີ້ ບິກໂຊ ໂວ້ ໂວ້ ມານີ້ ມາເຕັ້ນ ຂຶ້ນມາ ຂຶ້ນມາ ຂຶ້ນມາເຕັ້ນ ຂຶ້ນ ເຕັ້ນຂຶ້ນມາ ໜຶ່ງ ຂຶ້ນມາ ຂຶ້ນມາ ອີກກັນ ເຕັ້ນຂຶ້ນມາໄວໆ. ບິກໂຊ ໂວ້ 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 ບິກໂຊ ບິກໂຊ. ໂອເຄເນາະພີ່ນ້ອງ ຄລິບນີ້ກໍບໍ່ມີຫຍັງຫຼາຍເນາະພີ່ນ້ອງເນາະ. ມື້ນີ້ກໍມາພາພໍ່ແມ່ພີ່ນ້ອງມາຊົມບັນຍາກາດດຳໄຮ່ດຳນາເນາະພີ່ນ້ອງເນາະ. ນີ້ແຫຼະເຂດແຖວພີ້ແຫຼະ ທົ່ງໜອງແວງເນາະພີ່ນ້ອງເນາະ ເຂດເມືອງຈຳພອນ ຢູ່ແຖວແກ້ງກອກພີ້ແຫຼະເນາະພີ່ນ້ອງ ໃກ້ແກ້ງກອກພີ່ນ້ອງເອີຍເນາະ. ກ່ອນຈະກັບບ້ານພີ່ນ້ອງເນາະ ກໍພາພໍ່ແມ່ພີ່ນ້ອງຊົມບັນຍາກາດກ່ອນເມືອພີ່ນ້ອງເອີຍເນາະ. ຄ້ອຍຄ່ຳລົງແລງ ຕາເວັນແດງພີ່ນ້ອງເອີຍເນາະ. ໂອ້ ຫຼາຍຄົນແລ້ວເດ້ພີ່ນ້ອງ ເພິ່ນແລ້ວ ແລ້ວກໍມີເດ້ເນາະ ດຳໄຮ່ດຳນານີ້ກໍໄດ້ພີ່ນ້ອງເນາະ. ຖ້າຜູ້ໃດເຮັດກ່ອນກໍໄດ້ປຽບພີ່ນ້ອງເນາະ ເພາະວ່າໄດ້ຄົນງານຫຼາຍພີ່ນ້ອງເນາະ. ຖ້າຄົນໃດເຮັດຊ້າກໍຄົນງານກໍຈັກໜ້ອຍເນາະພີ່ນ້ອງ ເພາະວ່າເຮືອນໃຜເຮືອນລາວກໍເຮັດໄຮ່ເຮັດນາຄືກັນເນາະ ຢາກຈ້າງຍາກ ໃຜກໍຍາກດຳນາເຈົ້າຂອງຄືກັນເນາະພີ່ນ້ອງເນາະ. ກໍຊິປະມານນີ້ແຫຼະພີ່ນ້ອງເນາະ. ໂອເຄຊະພີ່ນ້ອງ ມື້ໃດກໍ ຖ້າບ່າວນ້ອຍໄດ້ໄປຫາອ້າຍແກ້ວມື້ໃດກໍບ່າວນ້ອຍຊິອັບເດດອີກຄັ້ງໜຶ່ງເນາະພີ່ນ້ອງເນາະ. ບໍ່ເກີນມື້ອື່ນມື້ຮືນີ້ແຫຼະພີ່ນ້ອງເນາະ ໄປກໍໄດ້. ມື້ນີ້ກໍຢູ່ຕອກຮົ້ວຕອກສວນເນາະພີ່ນ້ອງ ແລ້ວກໍມາດຳນາພີ່ນ້ອງເນາະ. ມື້ນີ້ກໍເປັນມື້ແລກແຫກໝານເລີຍພີ່ນ້ອງ ມາດຳນາຊ່ອຍທາງພໍ່ເຖົ້າແມ່ເຖົ້າເພິ່ນເນາະ ແມ່ສາວນົນເພິ່ນຫັ້ນແຫຼະພີ່ນ້ອງເນາະ. ໂດຍ ໄປຊະພີ່ນ້ອງ ພົບພໍ້ກັນ EP ໜ້າ. ສຳລັບ EP ນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ສະບາຍດີ.